ຫຼັງຈາກເອົາແວ່ນເກົ່າອອກແລ້ວ ຂັ້ນຕອນອະນາໄມ ໃສ່ກາວເກົ່າ ອະນາໄມຫ້ອງຂັບ ກາວເກົ່າເອົາອອກຮຽບຮ້ອຍ. ຄັນນີ້ຄ່ອນຂ້າງຢາກໂດກໜ້ອຍໜຶ່ງເນາະ ເພາະຊ່າງເກົ່າບໍ່ທາກັນສະໜິມໃຫ້. ດຽວອະນາໄມຮຽບຮ້ອຍແລ້ວ ຂັ້ນຕອນຕິດກາວຈັ່ງມາແນະນຳໃໝ່. ຂັ້ນຕອນນີ້ທາກັນສະໜິມເນາະ ທາກັນສະໜິມ ເພື່ອບໍ່ໃຫ້ເຂົ້າມ້ຽງ ເພື່ອບໍ່ໃຫ້ນ້ຳຮົ່ວ ດ້ວຍນ້ຳຢາຊິກ້າ. ມາເບິ່ງ ຫຼັງຈາກຕິດຕັ້ງຮຽບຮ້ອຍ ທີມງານກຳລັງອະນາໄມ ຂ້າງນອກຂ້າງໃນ ດູດຝຸ່ນເດີ ນີ້ເດີ. ເອົາແວ່ນຢ່າງຫຼັງໃສ່ໄວ້ ແວ່ນຢ່າງຫຼັງມາຍູ້ໃສ່ ຢູ່ໃສ ຢູ່ພື້ນນີ້ແຫຼະ ຢູ່ແຖວພື້ນນີ້ແຫຼະ. ສຳເລັດ ກຽມພ້ອມສົ່ງງານ. ຮຽບຮ້ອຍ ກຽມສົ່ງງານ. ບີ ໄປເຊັດອີກບາດໜຶ່ງເດີ.